ຂ່າວດ່ວນ, ໃນຂະນະທີ່ທຸກຄົນກຳລັງນອນຫຼັບໄຫຼ, ໄດ້ມີເຫດເພດໄພເກີດຂຶ້ນຢູ່ທີ່ນະຄອນຫຼວງວຽງຈັນ. ໄຟໄໝ້ເຂດໂພນພະເນົາ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງຈະເປັນແນວໃດນັ້ນ ໄປຮັບຊົມພ້ອມໆກັນເລີຍ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍອີກແລ້ວໃນຊ່ອງຂ່າວເດັ່ນຂ່າວດັງ. ເຊິ່ງປະຈຳຄ່ຳຄືນທີ່ຜ່ານມານີ້ ໄດ້ເກີດເຫດຫຼາຍສິ່ງຫຼາຍຢ່າງຢູ່ທາງປະເທດລາວຂອງພວກເຮົາ, ທັງຝົນຕົກ, ທັງນ້ຳຖ້ວມຢູ່ຫຼາຍພື້ນທີ່ ແລະ ທີ່ສຳຄັນມັນໜັກໜາສາກັນກວ່າເຫດນ້ຳຖ້ວມ, ນັ້ນກໍຄືໄຟໄໝ້. ໃນຂະນະທີ່ຄອບຄົວກຳລັງນອນຫຼັບໄຫຼກັນຢູ່ ໄດ້ເກີດເຫດໄຟໄໝ້ຮ້ານຫຍິບເບາະເນາະ, ຮ້ານຫຍິບເບາະ, ຮ້ານຫຍິບໂຊຟາແຫ່ງໜຶ່ງຢູ່ທີ່ບ້ານໂພນພະເນົາ, ເຊິ່ງເອົາກັນ 2 ວັນຕິດເລີຍ. ມື້ກ່ອນນັ້ນກໍເກີດຂຶ້ນຢູ່ທີ່ຄ້ອຍໂພນເຄັງ, ກໍຕິດກັບໂພນພະເນົາ, ຫ່າງຈາກກັນໄປບໍ່ໄກ, ບໍ່ເທົ່າໃດແມັດ. ແລ້ວຄ່ຳຄືນນີ້, ຄ່ຳຄືນທີສອງ ກະໄໝ້ອີກແລ້ວ ໃນເວລາປະມານ 22 ໂມງ, ນັ້ນກໍຄື 10 ໂມງກາງຄືນມື້ຄືນນີ້ເນາະ. ບາງຄົນກໍກຳລັງນອນຫຼັບນອນໄຫຼ, ບາງຄົນກໍກຳລັງທ່ຽວທາງຢູ່. ໂອ້ໂຫ, ນີ້ມັນເກີດອີ່ຫຍັງຂຶ້ນ ທ່ານຜູ້ຊົມ? ເຖິງວ່າມີເຈົ້າໜ້າທີ່ແລ່ນເຂົ້າມາມອດໄຟຢ່າງໄວວາ, ແຕ່ມັນກໍຍັງດັບບໍ່ທັນ, ມອດບໍ່ໄດ້. ເພາະຕາມທີ່ຄລິບສຽງທີ່ເປີດອອກມານັ້ນວ່າ ມັນບໍ່ສາມາດເຂົ້າໄປໄດ້, ມັນຢູ່ທາງໃນຮ່ອມ ຫຼືວ່າຈັ່ງໃດ. ແລ້ວກໍໄດ້ຍິນສຽງບາງຄຳເວົ້າຂອງຜູ້ທີ່ໄປຢືນຊົມຢູ່ຫັ້ນ, ຄົນໄປຢືນຊົມຢືນເບິ່ງ ໂອ້ ເປັນຮ້ອຍເປັນພັນ ບອກວ່າມີຄົນຕິດຢູ່ທາງໃນ, ມີຄົນຕິດຢູ່ທາງໃນ. ແລ້ວແມ່ນແທ້ບໍ່? ຢູ່ທາງໃນມີຈັກຄົນ? ປັດຈຸບັນນີ້ອອກມາໄດ້ຫຼືຍັງ? ເຫັນພາບບັນຍາກາດແລ້ວມຸ່ນອຸ້ຍປຸ້ຍ, ເຫຼືອແຕ່ໂຄງເຫຼັກ, ຫຼັງຄາກໍພັງລົງມາ. ຂະໜາດຫຼັງຄາຍັງພັງຖະຫຼົ່ມມາແລ້ວ, ຫຼັງຄາເປັນເຫຼັກກັບສັງກະສີ. ແລ້ວພາສາອີ່ຫຍັງ? ຄົນທີ່ຢູ່ທາງດ້ານໃນ ແລະ ອຸປະກອນເຄື່ອງໃຊ້ຕ່າງໆ, ເຄື່ອງທີ່ຈະຕຽມເອົາໄວ້ຂາຍໃຫ້ລູກຄ້າ, ມັນເປັນຢາງ, ມັນເປັນໂຟມ, ມັນເປັນເບາະ, ມັນກະມຸ່ນອຸ້ຍປຸ້ຍ ບໍ່ເຫຼືອອີ່ຫຍັງແລ້ວ. ຫຼາຍຄົນກໍເລີຍຕັ້ງຄຳຖາມວ່າ ມັນເກີດເຫດເພດໄພອີ່ຫຍັງຂຶ້ນກັບບ້ານເຮົາ? ທັງໆທີ່ຝົນຕົກຕັ້ງແຕ່ມື້ຄືນນີ້ປະມານ 9 ໂມງເລີ່ມຝົນຕົກໜັກ, ຮອດປັດຈຸບັນນີ້ຝົນຍັງບໍ່ທັນຢຸດບໍ່ທັນເຊົາເທື່ອ. ແລ້ວໄຟໄໝ້ ມັນມີຝົນຖະຫຼົ່ມລົງມາ ມັນຄືບໍ່ດັບ? ແລ້ວບວກໃສ່ກັບລົດດັບເພີງ, ໂອ້ ສະຫຼຸບແລ້ວເຮັດຫຍັງບໍ່ໄດ້, ໄດ້ແຕ່ຢືນເບິ່ງ, ຍາດພີ່ນ້ອງກໍໄດ້ແຕ່ຢືນຮ້ອງໄຫ້ ເສຍນ້ຳຫູເສຍນ້ຳຕາ, ຢ້ານວ່າຄົນຢູ່ທາງໃນນັ້ນໜີອອກບໍ່ໄດ້. ທີ່ສຳຄັນຄືເສຍມະຫາສານໃນມູນຄ່ານະ, ໃຜກໍຊ່ວຍເຫຼືອບໍ່ໄດ້. ຢາກໃຫ້ທຸກຄົນໄປເບິ່ງຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໂອ້ ໜ້າໄປບໍ່ໄດ້ແລ້ວນະ. ໄຟໄໝ້ຮ້ານຫຍິບໂຊຟາຢູ່ປາກຮ່ອມຫ້ອງເຮົານີ້ນະ. ເຫັນບໍ່? ໂຊຟາພາເມື່ອກີ້ນີ້ນະ. ປາກຮ່ອມເລີຍ ເຂົ້າບໍ່ໄດ້ນີ້ນະ. ບໍ່ໄດ້ຕັດ ໄຟໄໝ້. ໂອ້ ໄຟຍັງບໍ່ໄດ້ຕັດເບິດເດ້ຫັ້ນນະ. ໂອ້ ໄຟໄໝ້. ໂອ້ ໄຟຕັດ ເສັ້ນທາງຕັດໂພນພະເນົາ. ເອົາໄຟ ເອົາໄຟລຸກມາ. ເປີດ ແມ່ນຮ້ານໂຊຟາເນາະ ຮ້ານຫຍິບເບາະ. ໝົດເລີຍ. ເຮືອນຫຼັງນີ້ກ່ອນດູ ກ່ອນດູ. ຄົນຢູ່ໃນຫວາ? ມີຄົນຢູ່ໃນຫວາ? ຢູ່ໃສ? ອອກມາ ອອກມາ ໂອ້ ອອກມາແມ່ ອອກມາ ອອກມາ. ອີ່ຫຍັງເກາະ ຄືສຽງໂວຍວາຍແທ້? ເຈົ້າຂອງຮ້ານວ່າ ເຈົ້າຂອງຮ້ານ. ເຫັນບໍ່ທຸກຄົນ? ມັນເປັນຕາໜ້າຢ້ານກົວບໍ່? ບາງຄົນນະຄິດວ່າ ໂອ້ຍ ເຮືອນຂ້ອຍບໍ່ມີມື້ໄໝ້ດອກ ບໍ່ເຄີຍເຈີກັບຂ້ອຍດອກແນວນີ້ນະ. ຢ່າສູ່ໄປຄິດແນວນັ້ນ. ຂ້ອຍເຄີຍເຮັດຄລິບຫຼາຍຄັ້ງຫຼາຍຄາວແລ້ວວ່າ ຖ້າຈະອອກຈາກເຮືອນ ຢ່າງນ້ອຍໆຕ້ອງໃຫ້ຄົນໜຶ່ງຢູ່ເຮືອນຢູ່ຊານ ເຝົ້າເຮືອນເຝົ້າຊານ. ຢ່າສູ່ປະລະເຮືອນຊານ. ໂຈນເຂົ້າເຮືອນ 100 ຄັ້ງ ເຮືອນກໍຍັງເປັນຂອງເຮົາ. ມັນລັກເອົາແຕ່ເຄື່ອງຂອງບາງສິ່ງບາງຢ່າງໄປ ມັນບໍ່ສາມາດເອົາໄປໝົດ. ແຕ່ຖ້າໄຟໄໝ້ເຮືອນຄັ້ງໜຶ່ງນີ້ນະ ໝົດສະຫຼັບບໍ່ເຫຼືອຫຍັງ. ສັງກະສີກໍຈະບໍ່ເຫຼືອໃຫ້ເຈົ້າເບິ່ງ. ເພາະສະນັ້ນແລ້ວ ຢ່າສູ່ ເຂົາເອີ້ນວ່າຢ່າສູ່ ໂອ້ຍ ບໍ່ເປັນຫຍັງດອກ. ຢ່າສູ່ຄິດວ່າມັນບໍ່ເປັນຫຍັງ ມັນບໍ່ເປັນຫຍັງ. ຖ້າມັນເກີດຂຶ້ນມາແລ້ວນະ ມັນເປັນແນ່ນອນທ່ານຜູ້ຊົມ. ເພາະສະນັ້ນແລ້ວ ມີສະຕິລະມັດລະວັງໂຕກັນແດ່. ຊ້ຳບໍ່ໜຳນະ ນອກຈາກໄຟໄໝ້ແລ້ວ ນ້ຳຍັງຖ້ວມອີກຕື່ມ ເປັນຕົ້ນແມ່ນສີ່ແຍກທາດຫຼວງ ແລ້ວເປັນຕົ້ນແມ່ນແຖວຕະຫຼາດພະຂາວ ຖ້ວມຊ້ຳຊາກມາຫຼາຍສິບປີ. ມາເບິ່ງດູປີນີ້ວ່າມັນຈະແກ້ໄຂໄດ້ບໍ່? ປ່ຽນຜູ້ໃໝ່ຂຶ້ນມາແລ້ວ ຫົວໜ້າພະແນກ ຫົວໜ້າກະຊວງໂຍທາທິການ ແລະ ຂົນສົ່ງນະ ປ່ຽນມາແລ້ວ. ຄັນແກ້ສອງຈຸດນີ້ບໍ່ໄດ້ ກໍຖືວ່າຄວນພິຈາລະນາຕົນເອງ. ຫຼືວ່າປ່ຽນມາແລ້ວເຂົາບໍ່ມີງົບປະມານໃຫ້ແກ້ໄຂທາງບໍ່? ຫຼືວ່າຈັ່ງໃດ? ບ້ານເຂົານີ້ຂຶ້ນມາແລ້ວຕ້ອງເຮັດຜົນງານໃຫ້ປະຈັກຕາແກ່ປະຊາຊົນ. ບ້ານເຮົານີ້ບໍ່ຮູ້ຈັກຊິເວົ້າ. ເອົາ ລອງເບິ່ງ ຜູ້ໃໝ່ອາດຈະດີກວ່າຜູ້ເກົ່າກໍເປັນໄປໄດ້ເນາະ. ອັນນີ້ຄືເລື່ອງລາວທີ່ເກີດຂຶ້ນ ເລື່ອງອຸທາຫອນສອນໃຈ ເລື່ອງຟືນ ເລື່ອງໄຟ ເລື່ອງຮ້ານ ເລື່ອງຊ່ອງ. ບໍ່ຄວນຈະປິດແລ້ວໜີໄປນອນຢູ່ບ້ານຢູ່ຊ່ອງ. ຄວນຈະນອນເຝົ້າຢູ່ຫັ້ນຈັກຄົນສອງຄົນໜຶ່ງ ເພື່ອເບິ່ງເຫດຮ້າຍ. ຖ້າມັນເກີດເພດໄພຫຍັງຂຶ້ນມາ ເພາະຈະໄດ້ໂທແຈ້ງກັນຢ່າງໄວວາເນາະ. ງານນີ້ເສຍຫາຍໜັກຢູ່ທີ່ໂພນພະເນົາສອງມື້ຊ້ອນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືໃດ ສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.